ສະບາຍດີ ຍິນດີຕ້ອນຮັບສູ່ຊ່ອງບ່າວເຈົ້າຫວັງຟູເນາະພີ່ນ້ອງ. ມື້ນີ້ບ່າວເຈົ້າຫວັງພາພີ່ນ້ອງມາເບິ່ງເສັ້ນທາງເນາະພີ່ນ້ອງເນາະ ຈາກກາສີ ເມືອງກາສີຫາເມືອງນານ ແຂວງຫຼວງພະບາງເນາະ. ອັນນີ້ຄືເສັ້ນທາງຕັດໃໝ່ເນາະ ພູເກົ້າຫຼັກ. ຕອນນີ້ກໍຍັງຢູ່ລຸ່ມພູເນາະພີ່ນ້ອງເນາະ ກຳລັງຈະຂຶ້ນ. ເສັ້ນທາງກໍແບບນີ້ແຫຼະພີ່ນ້ອງເອີຍ ເປັນເສັ້ນທາງທຳມະຊາດເດີພີ່ນ້ອງເດີ ທາງທຳມະຊາດ ທາງຢາງໝົດແລ້ວພີ່ນ້ອງເອີຍ ໝົດແລ້ວທາງຢາງ ເປັນເສັ້ນທາງທຳມະຊາດ ກຳລັງຂຶ້ນພູເດີພີ່ນ້ອງເດີ ພູເກົ້າຫຼັກ ຖືວ່າເປັນພູທີ່ວ່າຄ່ອນຂ້າງອັນຕະລາຍເນາະພີ່ນ້ອງເນາະ. ພູໜ່ວຍໃຫຍ່ ສົມຊື່ເກົ້າຫຼັກ ຂຶ້ນເກົ້າຫຼັກເນາະພີ່ນ້ອງເນາະ ລົງເກົ້າຫຼັກ ຢູ່ເຂດກາສີເມືອງນານເນາະພີ່ນ້ອງເນາະ. ກຳລັງຂຶ້ນໄປພີ່ນ້ອງເອີຍ ກຳລັງຂຶ້ນໄປ. ເອົາ ມາເບິ່ງນຳກັນນະພີ່ນ້ອງເດີ. ຕອນນີ້ຍັງຢູ່ຕີນພູເດີພີ່ນ້ອງເດີ ຍັງບໍ່ທັນໄດ້ຂຶ້ນ ຍັງຢູ່ຕີນພູເກົ້າຫຼັກຢູ່ ຍັງບໍ່ທັນໄດ້ຂຶ້ນນະພີ່ນ້ອງເດີ. ຂອບໃຈເດີພີ່ນ້ອງເດີ ດຽວມາເຈີກັນໃນຄລິບຕໍ່ໄປເນາະ. ຕອນນີ້ຢູ່ຕີນພູ ດຽວຂາຂຶ້ນແລ້ວຈັ່ງຊິຖ່າຍທອດໃໝ່.